ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ເປັນວັນທີ 25 ເດືອນ 12 2025 ເນາະ. ເຮົາຂຶ້ນມາທັກທາຍທຸກທ່ານໃນນະຄອນຫຼວງວຽງຈັນເຮົາ ເປັນພາບມຸມສູງເນາະ ຢູ່ເຂດເມືອງສີໂຄດຕະບອງທຸກຄົນ. ມື້ນີ້ກໍເປັນວັນຄຣິສມາດເນາະ ສຸກສັນວັນຄຣິສມາດທຸກຄົນ. ແຕ່ວ່າເຮົານີ້ເປັນສາສະໜາພຸດເນາະ ຄຣິສມາດນີ້ຈະເປັນແບບສາສະໜາຄຣິດບໍ່ ແມ່ນຫຍັງປະມານນີ້ບໍ່ເນາະ ແມ່ນຫຍັງປະມານນີ້ແຫຼະ ນອນໆຢູ່ໃນຄອບແບບປະມານຄ່າວໆແບບນີ້ແຫຼະ. ເຮົາກໍບໍ່ຮູ້ຄືກັນ ບໍ່ຮູ້ລາຍລະອຽດຫຼາຍພໍປານໃດເນາະ ແຕ່ວ່າຫຼາຍຈຸດຫຼາຍບ່ອນ ຕາມຮ້ານປະສິນຄ້າແມ່ນຫຍັງຕ່າງໆ ຫ້າງຮ້ານບໍລິສັດຫຼາຍຈຸດຫຼາຍບ່ອນນີ້ ເຂົາເຈົ້າຈະເປັນແບບສະຫຼອງຫັ້ນນະ ແບບມີຕົ້ນຄຣິສມາດ ແລ້ວກໍມີຮູບກວາງຮູບຫຍັງປະມານນີ້ໄປຫັ້ນນະເນາະ. ນີ້ຂຶ້ນມາອັບເດດທຸກທ່ານທຸກຄົນ ສະບາຍດີຍາມເຊົ້ານະຄອນຫຼວງວຽງຈັນເຮົາ. ຕອນນີ້ປະມານ 11 ໂມງຕອນນີ້ເນາະ 11 ໂມງ ນີ້ຂຶ້ນມາທຸກຄົນ ຟ້າລົມ ເຮົາຂຶ້ນມານີ້ຟ້າລົມ ຟ້າລົມ ແລ້ວກໍມີແສງແດດເນາະ. ອັນນີ້ລ່າສຸດມື້ນີ້ເລີຍເດ້ ເຮົາຂຶ້ນມາ ເຮົາລົງໄປແລ້ວນີ້ ເຮົາກໍຊິອັບເດດ ຕັດແລ້ວ ແລ້ວກໍຊິເອົາລົງໃຫ້ທຸກທ່ານໄດ້ເບິ່ງເລີຍແຫຼະ. ຄລິບເຮົາລົງຫຼາຍໜ້ອຍໜຶ່ງທຸກຄົນເດ້ ເຜື່ອຜູ້ມັກຄລິບນີ້ກໍເບິ່ງຄລິບໃໝ່ຫຍັງປະມານນີ້ເນາະ. ນີ້ເຮົາຂຶ້ນມາໂຮງແຮມຄົນຈີນຢູ່ເຂດສັງຈຽນ. ໂອ້ ແດດຮ້ອນທຸກຄົນ ໄດ້ລົງໄປລຸ່ມ. ເຂນຂຶ້ນ ຕອນນີ້ຂຶ້ນສູງແລ້ວນີ້ ຫຼາຍເນາະ ເບິ່ງເຈິງເບິ່ງເຈິງຂຶ້ນ. ດຽວລົງໄປລຸ່ມກ່ອນ ຮ້ອນ. ສຸກສັນວັນຄຣິສມາດ. ປະຫວັດຄຣິສມາດນີ້ ເວົ້າໄປແລ້ວເປັນວັນເກີດຂອງພະເຢຊູບໍ່ ແມ່ນຫຍັງປະມານນີ້ບໍ່ທຸກຄົນ. ເຮົາຮູ້ຄ່າວໆປະມານນັ້ນແຫຼະ. ຖ້າທ່ານໃດຮູ້ລາຍລະອຽດກໍຢ່າລືມຄອມເມັນເນາະ ເພື່ອແລກປ່ຽນຄວາມຮູ້ໃຫ້ແກ່ຜູ້ທີ່ເຂົ້າມາຮັບຊົມເນາະ. ຖ້າຜູ້ໃດຮູ້ລາຍລະອຽດກໍສາມາດຄອມເມັນລົງໃຕ້ຄລິບວິດີໂອເນາະ ເພື່ອໃຫ້ຜູ້ທີ່ເຂົ້າມາຮັບຊົມຫັ້ນນະ ໄດ້ຮູ້ໄດ້ປະຫວັດຄວາມເປັນມາຂອງວັນຄຣິສມາດນີ້ເນາະ. ເຮົາກໍຮູ້ຄ່າວໆຊື່ໆ ກໍບໍ່ຮູ້ລາຍລະອຽດຫຼາຍປານໃດເນາະ. ເປັນແບບບາງຄົນກໍນັ້ນເດ້ທຸກຄົນ ບາງຄົນ ໂອ້ ແມ່ນວັນຫຍັງເນາະ ຄຣິສມາດ ບາງຄົນຍັງບໍ່ຮູ້ຊ້ຳ ຫ້າວຮູ້ຫ້າວໄປ ຫ້າວເບິ່ງຫ້າວຮ່ວມ ນັ້ນໆຊື່ໆເນາະ. ແມ່ນມື້ນີ້ເນາະ ເປັນວັນເກີດຂອງພະເຢຊູ ແມ່ນຫຍັງປະມານນີ້ແຫຼະ. ເພິ່ນເອີ້ນວ່າເປັນການສະເຫຼີມສະຫຼອງວັນເກີດຂອງພະເຢຊູ. ແຕ່ວ່າການສະເຫຼີມສະຫຼອງວັນຄຣິສມາດນີ້ຈະໄປແບບເປັນທົ່ວໂລກເລີຍເດ້ ມັນຈະເປັນຈຳນວນຫຼາຍນະ ແຕ່ລະປະເທດ ແຕ່ລະປະເທດ ແຕ່ລະປະເທດນີ້ເອີ້ນວ່າມີນະ ຫຼາຍ ແມ່ນຫຍັງປະມານນີ້ເນາະ. ເປັນການສະເຫຼີມສະຫຼອງວັນເກີດຂອງພະເຢຊູ ຊິແມ່ນຫຍັງປະມານນີ້ແຫຼະ. ສາສະໜາຄຣິດເນາະ ຢູ່ລາວເຮົາກໍມີຫຼາຍຢູ່ເນາະ ທີ່ເພິ່ນຖືສາສະໜາຄຣິດຫັ້ນນະ. ອັນນີ້ເລື່ອງສາສະໜານີ້ຂຶ້ນນຳຄວາມສັດທາຂອງແຕ່ລະບຸກຄົນເນາະທຸກຄົນ. ເຮົານີ້ເຮົາບໍ່ໄດ້ໄປອັນນັ້ນໄດ້ ບັງຄັບແບບກ້າວລ່ວງໄດ້ ເປັນສາສະໜາຂອງແຕ່ລະບຸກຄົນເນາະ ທີ່ເປັນໜ່ຽວລ້າງຈິດໃຈ ໃຫ້ຈິດໃຈເຮົາສະຫງົບຫັ້ນນະ. ຜູ້ເພິ່ນນັບຖືອັນໃດກໍນັບຖືອັນນັ້ນ. ຄືເຮົານີ້ແຫຼະ ນັບຖືສາສະໜາພຸດກໍເຊື່ອສາສະໜາພຸດ ສັດທາໃນສາສະໜາພຸດ ອີ່ຫຍັງປະມານນີ້ເນາະ. ອັນນີ້ເຮົາຈະບໍ່ໄດ້ຈຳແນກໄປອັນນັ້ນໄດ້ ເພາະວ່າຄວາມເຊື່ອຄວາມສັດທາຂອງແຕ່ລະບຸກຄົນຈະບໍ່ໄດ້ຄືກັນເນາະ. ບາງຄົນເຮົາຄົນລາວເຮົາກໍຖືສາສະໜາຄຣິດກໍມີ ມີຫຼາຍສາສະໜາທຸກຄົນ. ອັນນີ້ມັນຂຶ້ນນຳຄວາມເຊື່ອຄວາມສັດທາຂອງແຕ່ລະບຸກຄົນ ຄືເຮົາເວົ້າຫັ້ນແຫຼະ ເຮົາຈະໄປຈຳແນກບໍ່ໄດ້ເນາະ. ອັນນີ້ເຮົາເວົ້າຫຼາຍກໍເປັນສິ່ງທີ່ບໍ່ດີເດ້. ຖ້າເຮົາເວົ້າແບບ ໂຕນັ້ນເປັນຈັ່ງຊີ້ເດ ໂຕນັ້ນເປັນຈັ່ງຊັ້ນເດ ອັນນີ້ເຮົາບໍ່ສາມາດຈຳແນກໄດ້ ໂຕໃດເປັນຈັ່ງໃດ ຂຶ້ນນຳຄວາມສັດທາຂອງແຕ່ລະບຸກຄົນເນາະ. ອັນນີ້ເຮົາຈະເຂົ້າໃຈເປັນແບບນັ້ນເນາະ. ຫຼາຍຄົນຫຼາຍທ່ານກໍຍັງບໍ່ຮູ້ຊ້ຳວ່າວັນຄຣິສມາດແມ່ນຫຍັງ ເຮົາກໍຍັງບໍ່ຮູ້ເນາະ. ຄວາມຮູ້ກໍເຂົ້າມາຈາກເຮົາໄປເບິ່ງຢູ່ນຳສື່ສັງຄົມອອນລາຍນີ້ແຫຼະທຸກຄົນ. ໂລກອອນລາຍມັນຫຼາຍທຸກມື້ນີ້ ເຮົາຢາກຮູ້ຫຍັງກໍເຂົ້າໄປເສີດເບິ່ງ ເຮົາກໍຮູ້ຄ່າວໆ ຈື່ມາຄ່າວໆ ປະມານນີ້ ເລົ່າສູ່ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ມື້ນີ້ນີ້ແດດນັ້ນເລີຍມື້ນີ້. ມື້ນີ້ເຮົາຕອນແລງເທື່ອເຮົາຊິໄປສັງເກດພຸ້ນທຸກຄົນ ບຸນກິນຈຽງເນາະ ເພິ່ນເຮັດແລ້ວ ມື້ເພິ່ນເປີດມື້ນີ້ໄດ້ບຸນກິນຈຽງຂອງອ້າຍນ້ອງຊົນເຜົ່າມົ້ງເຮົານະ ຢູ່ນະຄອນຫຼວງວຽງຈັນນະ ຈັດຢູ່ເຂດຕະຫຼາດລາວສຳພັນເນາະ ບ້ານສຳເກດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ມີ ຫຼາຍກິດຈະກຳຢູ່. ໄປເບິ່ງທາງໂຊນໝູ່ນັ້ນເລີຍ. ໂອ້ ແດດຮ້ອນປຽງໆໆໆເລີຍ. ຕອນນີ້ປະມານ 11 ໂມງ. ໂອ້ ທາງນີ້ແຮງຮ້ອນບໍ? ນີ້ເຂດຊັງຈຽງ ເຂດເສດຖະກິດຄົນຈີນໃນວຽງຈັນທີ່ເຮົາຂຶ້ນມານີ້ທຸກຄົນ. ມາເບິ່ງທາງນີ້ດູ. ຟຶບ ໂອ້ ແດດ. ນີ້ ທາງນີ້ ຖະໜົນອາຊຽນເຕ້ 2 ອັນນີ້ ຕຶກນີ້ເຂົາເຈົ້າກຳລັງເຮັດ. ໂຕນີ້ໜ້າຈະເປັນເທັກເປັນບາບໍ່ນີ້ ເປັນບ່ອນໄຟແບບນີ້ເນາະ. ຖ້າເພິ່ນເຮັດແລ້ວ ເພິ່ນຊິມາອັບເດດເບິ່ງອີກຄັ້ງ. ແຖວຊັງຈຽງນີ້ເຄນຂຶ້ນຫຼາຍເລີຍ ຍັງຈະຂຶ້ນເລື້ອຍໆ ທຸກຄົນ ບໍ່ໄດ້ຂຶ້ນແຕ່ສ່ຳນີ້ເດ້. ອັນນີ້ອັບເດດລ່າສຸດໃນມື້ວັນທີ 25 ເນາະ ເດືອນ 12 2025 ທຸກຄົນ. ຄືເຮົາວ່າແຫຼະ ມື້ນີ້ເປັນວັນຄຣິສມາດ ເຮົາເກີດຂຶ້ນມາທັກທາຍສຸກສັນວັນຄຣິສມາດ. ບາງຄົນບາງທ່ານເພິ່ນກໍນັບຖືສາສະໜາຄຣິດເນາະ. ເອົາ ປະມານນີ້ທຸກຄົນ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາ. ໄວ້ພົບກັນໃໝ່ໃນຄລິບຕໍ່ໄປທຸກຄົນ. ຂອບໃຈ ສະບາຍດີ. Christmas tree, oh Christmas tree, much pleasure thou